ເປີດພາບມາກະມາເຈີກັນອີກພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ສາວນິດກະຊິມາພາພີ່ພານ້ອງມາເຮັດແຕ່ງຢູ່ຄົວກິນພີ່ນ້ອງເນາະ ເຮັດອອມໄກ່ໃສ່ກັບຍອດຫວາຍພີ່ນ້ອງເນາະ ອາຫານພື້ນບ້ານ ອາຫານພື້ນບ້ານທາງລາວໃຕ້ພີ່ນ້ອງ. ນີ້ ມື້ນີ້ອາຫານເມນູໄກ່ພີ່ນ້ອງເນາະ. ຊ່ວງນີ້ກໍອາກາດຊິໜາວໆເດ້ພີ່ນ້ອງເອີຍເນາະ ທາງລາວໃຕ້ກະ ກ່ອນອື່ນກະທັກທາຍສະບາຍດີເດີເນາະ FC ສູ່ຜູ້ສູ່ຄົນ ບໍ່ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວນິດລາວໃຕ້ພີ່ນ້ອງເນາະ. ກໍຢ່າລືມເດີພີ່ນ້ອງ FC ສູ່ຜູ້ສູ່ຄົນເນາະ ບໍ່ວ່າພາຍໃນປະເທດ ຫຼື ຕ່າງປະເທດພີ່ນ້ອງ ກໍຢ່າລືມຮັກສາສຸຂະພາບເດີ ເພາະວ່າຊ່ວງນີ້ກໍເປັນຍາມໜາວແລ້ວພີ່ນ້ອງເນາະ. ກໍຢ່າລືມຮັກສາສຸຂະພາບນຳກັນພີ່ນ້ອງເອີຍເນາະ. ສາວນິດກະມາແຕ່ງຢູ່ຄົວກິນພີ່ນ້ອງເນາະ ກັບນ້ອງສາວເພິ່ນນີ້ແຫຼະ ຢູ່ເຮືອນຄົວເນາະ ເພິ່ນກະຍັງຄົວໄກ່ຖ້າຢູ່ເນາະ ລົກຄົນລົກຫຍັງນີ້ແຫຼະເນາະ ເພື່ອຊິນຳມາແຕ່ງຢູ່ຄົວກິນພີ່ນ້ອງເອີຍເນາະ. ຟ້າວກິນຟ້າວນອນພັກຜ່ອນພີ່ນ້ອງ ເພາະວ່າຊ່ວງນີ້ກໍໜາວພີ່ນ້ອງເອີຍ ໜາວແທ້ໜາວວ່າໄດ໋ເນາະ. ໄດ້ລະປະມານ 20 ອົງສາເຊພີ່ນ້ອງເນາະ ທາງທ່າແຕງ ແຂວງເຊກອງພີ່ນ້ອງເອີຍເນາະ. ປາດໂທ້ ພີ່ນ້ອງເອີຍ ໄປພີ່ນ້ອງ ໄປເບິ່ງນ້ອງສາວເພິ່ນລົກຂົນໄກ່ເລີຍເນາະພີ່ນ້ອງເນາະ. ມື້ນີ້ສາວນິດກໍພາພີ່ພານ້ອງການຊົມແຕ່ງຢູ່ຄົວກິນພີ່ນ້ອງເອີຍເນາະ. ເດ້ ນີ້ກໍຜັກກາດພີ່ນ້ອງເນາະ ຢູ່ສວນສາວນິດນີ້ເນາະ. ສາວນິດປູກເອງເດ້ພີ່ນ້ອງເນາະ ຜັກກາດນ້ອຍ ພັນພື້ນບ້ານເຮົາເອງພີ່ນ້ອງເອີຍເນາະ ທາງເຂດລາວໃຕ້ເຮົາ. ເດ້ ສາວນິດຊິມາອອມໃສ່ນຳກັນເລີຍເນາະພີ່ນ້ອງ ກັບໄກ່ແດ່ ແລ້ວກະຍອດຫວາຍແດ່ພີ່ນ້ອງເນາະ. ໄປ ໄປເບິ່ງ ເດ້ ປາດໂທ້ ພີ່ນ້ອງເນາະ. ເດ້ ນີ້ຍອດຫວາຍພີ່ນ້ອງເອີຍເນາະ. ເດ້ ທາງພີ່ນ້ອງເພິ່ນແບ່ງປັນໃຫ້ກິນພີ່ນ້ອງເອີຍເນາະ. ທາງນ້າສາວຄຸມລຸງພຸ້ນແຫຼະເນາະ ເພິ່ນຝາກມາໃຫ້ສາວນິດ ພໍໄດ້ກິນ ພໍໄດ້ອັນນີ້ແຫຼະເພິ່ນວ່າເນາະ. ສາວນິດກໍພໍຄິດເປັນເມນູອອກຄາບແລງພີ່ນ້ອງເນາະ. ຂອບມົກຂອບໃຈຫຼາຍໆ ທາງເຈົ້າຂອງຍອດຫວາຍເພິ່ນກໍໄດ້ເນາະ. ເດ້ ໃສ່ສອບມາໃຫ້ແດ່ນະພີ່ນ້ອງເອີຍ. ເດ້ ເຈົ້າ ທາງນີ້ກໍນ້ອງສາວເພິ່ນລົກຂົນໄກ່ພີ່ນ້ອງເນາະ. ໃສ່ໄກ່ໃຫຍ່ຢູ່ບໍ່? ປາດໂທ້ ພີ່ນ້ອງ ໄກ່ສາວນິດເອງໄດ໋ນີ້ພີ່ນ້ອງ. ມື້ນີ້ກໍໄດ້ໃຫ້ອາຫານດີພີ່ນ້ອງເອີຍ ກິນ ໃຫ້ນ້ອງສາວເພິ່ນຄົວໃຫ້ເນາະ. ແຕ່ງຢູ່ຄົວກິນແຕ່ລະມື້ກໍແມ່ນເພິ່ນຊ່ອຍກັນກັບນ້ອງສາວເພິ່ນຢູ່ເຮືອນຄົວພີ່ນ້ອງເອີຍ. ເອົາໄກ່ໄປລົນພີ່ນ້ອງເນາະ ລົນຂົນບົວມັນອອກເບິດພີ່ນ້ອງເອີຍ ກໍຈັ່ງຄ່ອຍມາຫັ່ນມາຕົ້ມມາເຮັດເປັນຊິ້ນເປັນຊິ້ນເນາະພີ່ນ້ອງເນາະ. ໄປ ຕອນນີ້ກໍຊິປອກຍອດຫວາຍຖ້າພີ່ນ້ອງ ພີ່ນ້ອງເນາະ. ນີ້ກໍຕອນນີ້ຊິປອກຍອດຫວາຍເດີພີ່ນ້ອງເດີ. ອ້າວ ອັນນີ້ໃຫ້ພີ່ສາວເດີ. ອ້າວ ໃຫ້ເອື້ອຍສາວໜູນາ. ຂອບຄຸນຫຼາຍໆເດີຄ່ະເດີ. ໂອ້ ແບ່ງສາວໜູນາກິນນະ. ສາວນິດມາໃຫ້ພີ່ນ້ອງເອີຍ ຂອບຄຸນຂອບໃຈເພິ່ນຫຼາຍໆ. ໄດ້ອາຫານກິນແລງເລີຍພີ່ນ້ອງເອີຍ. ຄັນບໍ່ນີ້ບໍ່ມີຫຍັງກິນນະ ນັ່ງຖ້າແຕ່ 4 ໂມງແລງ ບໍ່ມີຫຍັງເຮັດກິນນີ້. ຈັ່ງໃດວະ ຈັ່ງໃດເຂົາຊິປອກຍອດຫວາຍນີ້. ຊິຮອດ FC ເດ້ເນາະ. ດົນໆເທື່ອໄດ້ກິນຫວາ. ຊິຮອດ FC ເພິ່ນຕ່າງປະເທດເດ້ ອາຫານເມືອງລາວເຮົານີ້ພີ່ນ້ອງເອີຍ. ຄິດຮອດເພິ່ນ ຄິດຮອດຜູ້ໃຫຍ່ໃຈບຸນເພິ່ນເນາະ. ສະໜິດ ເຈົ້າສະມາໄດ້ໄມ້ງາມແທ້ ເຈົ້າໄດ້ມາແຕ່ໃສນີ້? ຈະຊື້ບໍ່? ບ່າວນົງໃຫ້ນີ້ ບ່າວອານົງໃຫ້. ແມ່ນ ປ້າດ ເຈົ້າສະມາເປັນຄົນໂຊກດີຈັ່ງຊີ້ ສອງມື້ຊ້ອນແລ້ວບໍ່ນີ້ ໄດ້ຮັບແກ້ແລ້ວ. ຈະໄດ້ກໍເຮັດ ຈະໄດ້ປອກນີ້ນະ ຈັ່ງຊີ້ບໍ່? ແມ່ນບໍ່? ໂອ້ຍ ສະໜິດປອກຍອດຫວາຍກໍບໍ່ເປັນເດີພີ່ນ້ອງເດີ. FC ຜູ້ໃດທີ່ວ່າ ອັນນີ້ເຄີຍພໍ້ກໍແນະນຳໄດ້. ໂອ້ຍ ຂອງພີ່ນ້ອງທາງຄຸ້ມລຸງແບ່ງໃຫ້. ຕັດຍອດປາຍ ຄັນລົງຕະຫຼາດນີ້ລາວນີ້ເປັນແສນພຸ້ນເນາະ. ແມ່ນຫັ້ນແຫຼະ ເປັນແສນພຸ້ນ. ມີສາມຍອດນີ້ 10 ພັນ ພີ່ນ້ອງເອີຍ. 15 ຕິ 15 ພີ່ນ້ອງ. ແມ່ນ ສາວນິດໄປຖາມມື້ນັ້ນ 15. ແມ່ນ 15 ແລ້ວເອົາໄລ່ແຕ່ວ່າຍອດໜຶ່ງ 5,000 ພີ່ນ້ອງເອີຍ. ນີ້ສາມຍອດນີ້ 15,000 ເຂົາຂາຍພີ່ນ້ອງ. ອັນນີ້ວ່າຍອດຍາວໄດ໋ນີ້ເນາະ ອັນນີ້ຍອດ ໜໍ່ມັນຍອດຍາວນີ້ພີ່ນ້ອງ. ຄັນຍອດສ່ຳນີ້ກໍຊິມຸກນຳກັນແດ່ນີ້ກໍປະມານ ສ່ຳນີ້ກໍ 15 ຫຼືວ່າ 20 ພີ່ນ້ອງເນາະ. ຄັນໜໍ່ໃຫຍ່ ໜໍ່ງາມດີກໍເພິ່ນຈະໄລ່ລາຄາຕ່າງອີກພີ່ນ້ອງເອີຍ. ປາດໂທ້ ປອກໄປປອກມາຄືບໍ່ຫຼາຍເນາະ ຕອນເພິ່ນມັດໃຫ້ຄືຫຼາຍໃດ. ໂອ້ຍ ຝ່າຍເກັບສາຍຕາ ສະໄຕບ້ານນາເຮົາເນາະ ແກງອ່ອມຍອດຫວາຍພີ່ນ້ອງເອີຍ. ອັນດັບໜຶ່ງໂລດໄດ໋ ເມນູເປັນໄຕຂອງລາວເຮົາ. ຍອດຫວາຍນີ້ກໍບໍ່ຕ່າງຫຍັງກັບຕຳບັກຫຸ່ງເນາະພີ່ນ້ອງ. ໜໍ່ໃຫຍ່ດີພີ່ນ້ອງເອີຍ ອັນຊ້ອນນີ້ດີ ເພິ່ນປູກງາມອີ່ຫຼີເດ້. ນີ້ 10 ປາຍຍອດ ສອງ ສີ່ ຫົກ ເຈັດ ສະໜິດ ແປດ ເກົ້າ 10 ສະໜິດເສຍດາຍພີ່ນ້ອງເອີຍເນາະ ຫັກເອົາອີກນີ້ ຍັງອ່ອນເດ້ ຍຳໄດ້ຢູ່ ສ່ຳນີ້ແຂ້ວເຮົາກໍຖືວ່າໂອເຄຢູ່ ເອີ້ນວ່າໝົກບໍ່ປົງເນາະ ຫອມດີຂະໜາດໃດ. ໂອ້ຍ ມື້ນີ້ສາມແມ່ຄົວເດີ ມື້ນີ້ເດີ ສາມແມ່ຄົວມາຊ່ອຍສະໜິດແຕ່ງກິນມື້ນີ້. ຕາເວັນເຮັດຫຍັງກິນເນາະ ຕາເວັນເນາະ ດຽວຄັນຂອງເລີຍ ຄັນຕອນໄກ່ ຄັນຕອນໄກ່ບໍ ຄັນຕອນໄກ່ ເຮັດອາຫານແລງ. ໂອ້ ໂອ້ຍ ໜາມປັກມືແລ້ວພີ່ນ້ອງ ໜາມມາປັກມືແລ້ວ. ຊິປອກໄປຈັ່ງໃດລະບັດນີ້? ສາວນິດບໍ່ເປັນປອກພີ່ນ້ອງເອີຍ. ສາວນິດເປົ່າມີດມາອີກດອກໜຶ່ງພີ່ນ້ອງ. ໃຫ້ໄດ້ສາວນິດຊິປອກໄປອີກບັດນີ້. ເປັນປອກຢູ່ບໍ່ແນ່? ຊິບໍ່ໄດ້ຫັກຍອດໄປເລີຍບັດນີ້. ພີ່ນ້ອງເອີຍເນາະ ສາວນິດປອກຮຽບຮ້ອຍແລ້ວພີ່ນ້ອງເນາະ. ຕອນນີ້ກໍສາວນິດຊິທຳຄວາມສະອາດເນາະພີ່ນ້ອງ. ໃສ່ກັບໝາກບວບເຮົາພີ່ນ້ອງເນາະ. ໝາກບວບຫອມໄດ໋ນີ້ ໝາກບວບຫອມພີ່ນ້ອງເອີຍເນາະ. ເຫັນວ່າສາວນິດຮຽບຮ້ອຍແລ້ວ ສາວນິດຊິມາລ້າງກັນເນາະ. ນ້ຳກໍໄຫຼບໍ່ແຮງພີ່ນ້ອງເອີຍເນາະ ເພາະວ່າທາງເບື້ອງນັ້ນເພິ່ນກໍເປັ່ງເດ້ນ້ຳ ເບື້ອງນັ້ນເພິ່ນກໍເປັ່ງນ້ຳຢູ່ພີ່ນ້ອງ. ເດ້ ແຕ່ຍອດງາມໆເດ້ນີ້ ໃສ່ເປັນຍອດບັກໃຫຍ່ເລີຍຈັ່ງແຊບ. ອາຫານທາງເຂດລາວໃຕ້ພີ່ນ້ອງເອີຍເນາະ. ຍາມແລງຄືຈັ່ງຊີ້ນີ້ກະເຮັດຢູ່ເຮັດກິນໄດ໋ແຖວນີ້ເນາະ ເຂດນອກເຮົາພີ່ນ້ອງ. ຄ່ຳແລງມາຈັ່ງຊີ້ແຕ່ງຢູ່ຄົວກິນແຕ່ລະມື້ພີ່ນ້ອງເອີຍເນາະ. ແຕ່ສາວນິດບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ ມື້ນີ້ສາວນິດກໍເລີຍວ່າງແດ່ວ່າຊີ້ຊະເນາະ. ສາວນິດກະບໍ່ໄດ້ໄປເຮືອນເອື້ອຍເນາະ ສາວນິດກໍເລີຍມາເຮັດກິນເຮັດຢາກ. ໝາກບວບນີ້ກະຍັງອ່ອນພີ່ນ້ອງເນາະ ສາວນິດກໍຊິເອົາເທິງເປືອກເລີຍເດ້. ອ່ອນບໍ່ເນາະ ຄືອ່ອນໆ ຄືແກ່ໆ. ເອົາ ປາດອອກຊະ ສາວນິດຊິປາດອອກພີ່ນ້ອງເອີຍເນາະ. ແລ້ວກໍຊິມາຫັ່ນ ຫັ່ນບາດນີ້ ສາວນິດກໍເອົານຳໄປແກງພີ່ນ້ອງເນາະ ໄປແກງໄປອ່ອມ ໃສ່ກັບໄກ່ພີ່ນ້ອງເອີຍ. ຜັກຂະແຍງຍັງຢູ່ບໍ່ໃນຕູ້ນີ້? ບໍ່ໄດ້ກວດເບິ່ງຊ້ຳ ຈັກຍັງຈັກຈັ່ງໃດ. ເຮົາຊິຫັ່ນອອກເປັນຊິ້ນໆ ພີ່ນ້ອງເນາະ ອີງຕາມຜູ້ມັກເດີ ໂຕນີ້ເດີເນາະ. ແຕ່ສຳລັບສາວນິດນີ້ ປາດເປືອກອອກແລ້ວກະຊິມາຊອຍເຮັດເປັນຊິ້ນພີ່ນ້ອງເນາະ ໄດ້ໃຫ້ FC ເບິ່ງ ຕັດອອກເປັນຕອນເປັນດອນພີ່ນ້ອງເນາະ ເຮັດເປັນຕອນຄືຈັ່ງຊີ້ເດ້ ເດ້ ສາມໜ່ວຍພີ່ນ້ອງ ສາວນິດຊິໃສ່ເນາະ ຫອມໄດ໋ ໝາກບວບນີ້ເດ້ພີ່ນ້ອງ ແບບໝາກບວບອົມຫັ້ນແຫຼະ ໝາກບວບອົມ ໝາກບວບພື້ນບ້ານພີ່ນ້ອງເອີຍເນາະ. ເດ້ ໄປ ສາວນິດຊອຍແລ້ວ ແລ້ວກະຊິເອົາຍອດຫວາຍໃສ່ໝໍ້ພີ່ນ້ອງເນາະ ໄປ. ເດ້ ປາດໂທ້ພີ່ນ້ອງ ອາຍອອກທວນໆ ສາວນິດຊິເອົາຍອດຫວາຍໃສ່ກ່ອນພີ່ນ້ອງເອີຍເນາະ ຫຼັງຈາກນັ້ນກະ ບັດຍອດຫວາຍເຮົາເປື່ອຍແລ້ວພີ່ນ້ອງ ເຮົາຈະເອົາໝາກບວບໃສ່ບັດນີ້ເນາະ ເດ້ ສາວນິດຕົ້ມໄກ່ຖ້າ ແລ້ວກະເອົາຍອດຫວາຍລົງກ່ອນພີ່ນ້ອງເອີຍເນາະ ໃຫ້ມັນຟົດດີໆເດ້ ຈັ່ງຄ່ອຍປຸງເຄື່ອງປຸງລົດບັດນີ້ເນາະ ອີງຕາມຜູ້ມັກແຫຼະບັດນີ້ ມັກເຜັດມັກອີ່ຫຍັງ ມັກເຄັມເນາະ ກະໃສ່ຕາມມັກພີ່ນ້ອງ. ລໍຖ້າໃຫ້ຍອດຫວາຍເຮົາເປື່ອຍພີ່ນ້ອງເນາະ ສາວນິດໃສ່ໄກ່ແລ້ວຕອນນີ້ພີ່ນ້ອງ ນ້ອງສາວເພິ່ນໃສ່ໄວ້ໃຫ້ເນາະ ເດ້ ເດ້ ເນາະ ເດ້ ເບິ່ງ ເປີດເບິ່ງໝໍ້ນີ້ກ່ອນ ຟົດແລ້ວບໍ່ ປາດໂທ້ ພີ່ນ້ອງເອີຍ ສາວນິດໃສ່ຍອດຫວາຍ ຟົດແລ້ວພີ່ນ້ອງເອີຍ ບວກໆໆໆແລ້ວເດ້ ເຄື່ອງປຸງເຄື່ອງຫຍັງກະນ້ອງສາວເພິ່ນໃສ່ໄວ້ຖ້າແລ້ວເນາະ ເດ້ ໄປເບິ່ງນຳກັນພີ່ນ້ອງເນາະ ຈັກໜ່ອຍເອົາໝາກບວບໄປໃສ່ ລໍຖ້າອີກນະ ເປື່ອຍຊິດີໆແລ້ວ ສາວນິດຈັ່ງໃສ່ໝາກບວບນຳພີ່ນ້ອງເອີຍ. ປາດໂທ້ ພີ່ນ້ອງເອີຍເນາະ ສຸກ ຍອດຫວາຍ ສຸກແລ້ວຕາວ່ານີ້ ສຸກແລ້ວກະໂປ້ງໆໆ ແຮງຫິວເຂົ້ານີ້ ໂອ້ ທ້ອງຮ້ອງກາກໆແລ້ວພີ່ນ້ອງເອີຍເນາະ ຄຸມນ້ອງສາວເພິ່ນປົງໝໍ້ເດ້ບັດນີ້. ນີ້ ປາດໂທ້ ມັນຊອດອັນນີ້ຕອນໄກ່ເດ້. ກ່ອນອື່ນກໍຂອບມົກຂອບໃຈເດີເນາະ FC ສູ່ຄູ່ສູ່ຄົນ ແລ້ວກະຜູ້ໃຫຍ່ໃຈດີເນາະ ທີ່ເພິ່ນອຸປະຖຳຄ້ຳຊູ ຕິດຕາມຊ່ອງຢູທູບສາວນິດລາວໃຕ້ພີ່ນ້ອງ. ສຳລັບຄລິບນີ້ສາວນິດກໍຊິໄດ້ໂຈະໄວ້ພຽງສ່ຳນີ້ເດີພີ່ນ້ອງເດີເນາະ. ສາວນິດຫິວເຂົ້າແລ້ວຕອນນີ້ເນາະ. ຕິດຕາມຊົມໃນຄລິບຕໍ່ໄປພີ່ນ້ອງເອີຍ. ບາຍບາຍ.